ສະບາຍດີ, ມື້ນີ້ແອດມິນຈະນຳສະເໜີກ່ຽວກັບ Conditional Formatting ຫຼື ການຈັດການຂໍ້ມູນເນາະ ໂດຍການລະບາຍສີໃສ່ຂໍ້ມູນທີ່ຕ້ອງການ ໂດຍກຳນົດເງື່ອນໄຂໃນຕົວຢ່າງ. ຕົວຢ່າງ ຕາຕະລາງລາພັກຂອງພະນັກງານ. ຕົວຢ່າງເຮົາກຳນົດວ່າສີມ່ວງຄື ລພ ຄືລາພັກຮ້ອນ, ສຕ ລາພັກສ່ວນຕົວ. ຕົວຢ່າງ ກ່ອນອື່ນທາສີຕາມນີ້ເນາະ ແລ້ວເຂົ້າທີ່ເມນູໂຮມ ເຂົ້າທີ່ Conditional Formatting ເລືອກມາທີ່ New Rule ແລ້ວເລືອກຕຳແໜ່ງລຸ່ມສຸດເນາະ ກົດເທົ່າກັບ ມາກົດຕຳແໜ່ງເລີ່ມຕົ້ນ ລຶບອອກເນາະ ໃຫ້ເຫຼືອແຕ່ B5 ລ້າໆ. ຈາກນັ້ນກົດເທົ່າກັບອີກ ໂດຍມາກົດໃສ່ຕຳແໜ່ງອັກສອນຫຍໍ້ທີ່ເຮົາຕ້ອງການ ຕົວຢ່າງ ລພ. ຕໍ່ມາກຳນົດສີ ຢູ່ທີ່ Fill ເຂົ້າມາທີ່ສີທີ່ເຮົາຕ້ອງການເນາະ ຕົວຢ່າງເປັນສີມ່ວງ. ຈາກນັ້ນກຳນົດສີຂອງໜັງສືອີກ ເປັນສີຂາວ ແລ້ວໂອເຄ. ລອງທົດສອບພິມໃນຕຳແໜ່ງໃດຕຳແໜ່ງໜຶ່ງເນາະ ຕົວຢ່າງເຮົາພິມຄຳວ່າ ລພ ເນາະ ໂອເຄ ຈະອອກເປັນສີມ່ວງ. ເຮົາມາປັບຟອນກ່ອນ. ລອງອີກເທື່ອໜຶ່ງ. ຕົວຢ່າງສຳລັບຂໍ້ມູນອື່ນໆເນາະ ຕົວຢ່າງການລາພັກແບບສ່ວນຕົວ ເຮັດໃນຮູບແບບດຽວກັນເນາະ ທາສີ ໂຮມ New Rule ເນາະ ກົດມາເລື່ອນລຸ່ມສຸດ ເທົ່າກັບ B ຫຼືວ່າກົດໃສ່ຕຳແໜ່ງເລີ່ມຕົ້ນ ລົບຮູບເນາະ ໃຫ້ເຫຼືອແຕ່ B5 ແລະ ພິມເທົ່າກັບ ກົດໃສ່ຕົວນີ້ເນາະ ຕຳແໜ່ງ ສຕ ເລືອກໃສ່ສີ ຟອນ ລອງເບິ່ງ. ໂອເຄ ມັນກໍຈະທາສີລະບາຍຂໍ້ມູນຕາມທີ່ເຮົາໄດ້ກຳນົດໄວ້. ສຳລັບເງື່ອນໄຂອື່ນໆທີ່ເຫຼືອແມ່ນເຮັດແບບດຽວກັນ. ແອດມິນກຳນົດສີຕາມລຳດັບເນາະ ເພື່ອໃຫ້ຈື່ງ່າຍ ບໍ່ມີຫຍັງຫຼາຍ. ບັດນີ້ມາຫ້ອງນີ້ເນາະ ສຳລັບສູດເຄົາຕ້າເນາະ ເພື່ອນັບວ່າແຕ່ລະມື້ພະນັກງານແຕ່ລະຄົນຂາດໄປຈັກຄັ້ງ. ເລີ່ມຕົ້ນເທົ່າກັບເຄົາຕ້າເນາະ ທາສີເອົາໝົດ ໂອເຄ ປິດວົງເລັບ ແລ້ວກົດປຸ່ມເອັນເຕີ. ໃນມື້ນີ້ກໍຈະບົ່ງບອກວ່າຂາດໄປສອງຄັ້ງ, ມື້ນີ້ຂາດໄປສາມ ໜຶ່ງ ແລະກະ 12. ລວມທັງໝົດພະນັກງານຂາດກໍຄືມີຢູ່ 18 ຄັ້ງ.